ນີ້ ພານໃຫຍ່ເພິ່ນກໍສຸດຍອດພີ່ນ້ອງເອີຍ. ເອົາ ທັກທາຍສະບາຍດີພີ່ນ້ອງ ມາຢູ່ກັບຊ່ອງບ່າວແດນບ້ານນາ. ມື້ນີ້ເຮົາຊິມາພາໄປເລາະຫວ່ານແຫເນາະ ຫວ່ານແຫຍາມເດືອນຂຶ້ນ ຫຼືວ່າຫວ່ານແຫຕອນກາງຄືນ ເພິ່ນເວົ້າຊັ້ນຊະ. ເອົາ ຖ້າລຸ້ນໄປນຳກັນ ວ່າເຮົາມັນຊິໝານບໍ່ມື້ນີ້ນະ. ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງເດ້ບັນຍາກາດ ເບິ່ງ ຄືກັບກ້ອງກ່ອນ. ເອົາ ພີ່ນ້ອງ ເກັບພາບບັນຍາກາດງາມໆ ມາຝາກພີ່ຝາກນ້ອງ ເບິ່ງແມ້ພີ່ນ້ອງ ຟັງສຽງນ້ຳ ເດືອນກຳລັງຂຶ້ນພີ່ນ້ອງເອີຍ. ພານອີກຄົນໜຶ່ງເພິ່ນກໍໄປທາງນັ້ນເນາະ ມານຳກັນສາມຄົນ. ເອົາ ເບິ່ງເດີຊິ ກາງຄືນພີ່ນ້ອງເອີຍ ບໍ່ຢາກເຫັນດີປານໃດ. ຈັ່ງໃດກໍຊ່ວຍກົດໄລກົດແຊເດີພີ່ນ້ອງເດີ. ເກັບພາບບັນຍາກາດງາມໆ ທາງເຂດບ້ານເຮົານີ້ແຫຼະ ທາງບ້ານນອກຄອກນາ ຫາກິນແບບທຳມະຊາດ ຫາກິນແບບສຸດຈະລິດ ຫວ່ານແຫອັນນີ້ນະພີ່ນ້ອງເອີຍ. ຢາກໃຫ້ພີ່ໃຫ້ນ້ອງເບິ່ງເດ້ ນ້ຳເຫັນບໍ່? ໂອ້ ເຫັດພີ່ນ້ອງ ອໍ ແບບນີ້ນະ ຊອກຢູ່ຊອກກິນ ຈັງຫວະນີ້ພີ່ນ້ອງ ໂອ້ ຄັກໆໆໆ ຄັກຫຼາຍ ຄັກຫຼາຍ ພຸ້ນ ພຸ້ນ ໂອ້ ໂທ້ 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 ຕົກ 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 ເອົາ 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 ນີ້ ນີ້ ປາທຳມະຊາດລ້ວນໆ ນີ້ລະພີ່ນ້ອງເອີຍ. ຫາກິນແບບສຸດຈະລິດເດ້ ບໍ່ໄດ້ມີໝໍ້ຊັອດໝໍ້ໃດ ບໍ່ມີ ມີແຕ່ແຫນີ້ແຫຼະ. ເອົາ ລຸ້ນໄປ ລຸ້ນໄປພີ່ນ້ອງເອີຍ ຄັກລະ ຄັກລະ. ນີ້ ພານໃຫຍ່ເພິ່ນກໍສຸດຍອດພີ່ນ້ອງເອີຍ. ເອົາ ຖ່າຍໃຫ້ເບິ່ງການຫາຢູ່ຫາກິນແບບທຳມະຊາດພີ່ນ້ອງເອີຍນີ້. ປາທຳມະຊາດລ້ວນໆນີ້ນະ. ເອົາ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ຊົມພາບບັນຍາກາດນຳກັນພີ່ນ້ອງເອີຍນີ້. ເດືອນ ມາ ມາ ມາລຸ້ນຈັງຫວະນີ້ພີ່ນ້ອງ. ມາແລ້ວ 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 ຈັງຫວະນີ້ພີ່ນ້ອງ. ເອົາ ເອົາຂຶ້ນມາ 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 ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ເອົາອີກແລ້ວພີ່ນ້ອງເອີຍ. ປາລ້ວນ ໂທ້ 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 ໄປ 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 ນີ້ລະ ໂອ້ຍ ເຮັດລະ ເຮັດລະ ພີ່ນ້ອງເອີຍ. ເອົາ ແບບນີ້ແຫຼະພີ່ນ້ອງເອີຍ ຫາກິນແບບທຳມະຊາດ. ບາດເທື່ອບໍ່ໄດ້ກໍມີພີ່ນ້ອງ ບໍ່ແມ່ນວ່າມັນຊິໄດ້ຕະຫຼອດເດ້. ນີ້ ເທື່ອໄດ້ເທື່ອບໍ່ຊັ້ນແຫຼະ. ອັນນີ້ມັນປາຢູ່ໃນນ້ຳ ເຮົາບໍ່ສາມາດຮັບຮູ້ໄດ້ວ່າມັນບ່ອນໃດມີຫຼາຍ ບ່ອນໃດມີໜ້ອຍ ກໍຫວ່ານໄປຕາມນັ້ນແຫຼະ. ອໍ ພາບບັນຍາກາດຕອນພີ່ຕອນນ້ອງ. ນີ້ ພານໃຫຍ່ເພິ່ນກໍໄປທາງພຸ້ນລະ. ເອົາ ລຸ້ນກັນໄປຍາວໆ ພີ່ນ້ອງເອີຍ. ມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີພີ່ນ້ອງເອີຍ. ຝາກຊ່ອງເລັກຊ່ອງນ້ອຍແດ່ ຊ່ວຍຊັບພອດກັນແດ່ເດີພີ່ນ້ອງເອີຍ. ລຸ້ນໄປນຳກັນພີ່ນ້ອງ ຮອດຊັອດສຸດທ້າຍລະ. ມັນຊິໝານບໍ່ນີ້? ກໍພໍໄດ້ແຕ້ມຢູ່ເດີພີ່ນ້ອງເດີ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເອີຍ. ມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ ຕິດຕາມແດ່ເດີພີ່ນ້ອງເດີ. ອ້າວ ຂໍຂອບໃຈ.